ນບຸນນະມັດສະການພະທາດອຸໂມງບ້ານລະຫາໂຄກ ມິ່ງຂວັນຂອງຊາວເມືອງສອງຄອນ ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນບ່າຍມື້ນີ້ ວັນທີ 1 ມັງກອນ ປີ 2026 ນີ້ ຢູ່ທີ່ເດີ່ນຂອງພະທາດ, ເຊິ່ງມີຫຼາຍພາກສ່ວນໄດ້ເຂົ້າຮ່ວມ, ມີທັງພະເຖລານຸເຖລະ, ມີທັງພະອາຈານປະລິນຍາເອກ ບຸດອນ ລັດສະພົນ ຄະນະປະຈຳການ ອພສ ແຂວງສະຫວັນນະເຂດ, ພ້ອມດ້ວຍຄະນະປະທານ ອພສ ເມືອງ, ຄະນະສົງເຂດເຈົ້າອະທິການວັດ, ພ້ອມດ້ວຍພະສົງສາມະເນນ. ສ່ວນວ່າເບື້ອງການນຳພັກລັດກໍມີທ່ານ ນາງ ດາວອນ ໄຊສຸລຽນ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ອອນລະພັນ ບົວສີແກ້ວ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງສະຫວັນນະເຂດ, ທ່ານ ລິນທອງ ບຸນທຳມະລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ, ພ້ອມດ້ວຍປະທານ ຮອງປະທານຄະນະກຳມະການປົກຄອງເມືອງ, ບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ພ້ອມດ້ວຍບັນດາທ່ານໃນແຕ່ລະອະນຸກຳມະການທີ່ໄດ້ຮັບການແຕ່ງຕັ້ງຂັ້ນເມືອງ ແລະ ກໍມີບັນດາທ່ານຕາງໜ້າໃຫ້ການນຳເມືອງອ້ອມຂ້າງທີ່ຖືກເຊີນ, ມີການນຳຂັ້ນກຸ່ມບ້ານ, ການນຳຂັ້ນບ້ານ ແລະ ບັນດາບ້ານອ້ອມຂ້າງ, ຜູ້ປະກອບການນັກທຸລະກິດ, ແມ່ຄ້າຊາວຂາຍ, ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານ ແລະ ບ້ານອ້ອມຂ້າງ, ລວມເຖິງບັນດາມວນຊົນທີ່ໄດ້ເປັນເຈົ້າພາບເຈົ້າສັດທາທັງພາຍໃນ ແລະ ຕ່າງປະເທດ ທີ່ໄດ້ເດີນທາງມາທ່ຽວຊົມກາບໄຫວ້ສັກກາລະບູຊາພະທາດອຸໂມງ ໄດ້ເຂົ້າຮ່ວມເປັນຈຳນວນຫຼາຍ. ແລະ ກ່ອນທີ່ຈະກ້າວເຂົ້າສູ່ພິທີເປີດງານຢ່າງເປັນທາງການນັ້ນ, ທາງການຈັດຕັ້ງບ້ານ ພ້ອມດ້ວຍພີ່ນ້ອງພໍ່ແມ່ປະຊາຊົນ ຊາວໜຸ່ມເພດຍິງຢູ່ພາຍໃນບ້ານລະຫາໂຄກ ກໍໄດ້ນຳເອົາແພຕາໂລມາມັດແອວ ເພື່ອລໍໃຫ້ການຕ້ອນຮັບຢ່າງອົບອຸ່ນຕາມຮີດຄອງປະເພນີທີ່ໄດ້ເຄີຍຈັດຕັ້ງປະຕິບັດກັນມາໃນແຕ່ລະປີ. ຈາກນັ້ນກໍເລີ່ມກ້າວເຂົ້າສູ່ວາລະຂອງພິທີເປີດງານນະມັດສະການພະທາດອຸໂມງ, ເຊິ່ງທຳອິດແມ່ນໄດ້ຮຽນເຊີນທ່ານ ລິນທອງ ບຸນທຳມະລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ໃຫ້ກຽດໃນການໄຕ້ທຽນໄຊ ເພື່ອເປັນສິລິມົງຄຸນໃຫ້ແກ່ການເປີດງານຢ່າງເປັນທາງການ. ຈາກນັ້ນບັນດາຜູ້ເຂົ້າຮ່ວມກໍແມ່ນໄດ້ຮັບຟັງປະຫວັດຄວາມເປັນມາຂອງພະທາດອຸໂມງບ້ານລະຫາໂຄກ ເຊິ່ງເປັນພະທາດຄູ່ບ້ານຄູ່ເມືອງຂອງຊາວເມືອງສອງຄອນ ທີ່ໃຫ້ກຽດຂຶ້ນກ່າວໂດຍແມ່ນທ່ານ ພັນໂທ ຄຳພູ ທອງສະໄໝ ເລຂາພັກບ້ານໃນບ້ານລະຫາໂຄກ, ກ່ອນທີ່ທາງທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ແຂວງສະຫວັນນະເຂດ ຈະໄດ້ຂຶ້ນກ່າວສະແດງຕ້ອນຮັບບັນດາທ່ານແຂກທີ່ໄດ້ເດີນທາງມາຮ່ວມໃນພິທີເປີດງານ. ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ກໍໄດ້ໃຫ້ກຽດໃນການລັ່ນຄ້ອງຮ່ວມກັບທ່ານເລຂາຄະນະບໍລິຫານງານພັກເມືອງສອງຄອນ ແລະ ຕາງໜ້າທາງພະເຖລານຸເຖລະຄົນລະສາມບາດ ເພື່ອເປັນຂີດໝາຍ ແລະ ເປັນສັນຍະລັກຂອງການເປີດງານບຸນນະມັດສະການພະທາດອຸໂມງບ້ານລະຫາໂຄກຢ່າງເປັນທາງການ. ແລະ ໃນຕອນທ້າຍພິທີກໍຍັງໄດ້ມີການຮັບຊົມການສະແດງສິລະປະວັນນະຄະດີຟ້ອນລວມໝູ່ປະສານສຽງເພງ ຈາກນ້ອງນ້ອຍນັກຮຽນຈາກປະຖົມບ້ານລະຫາໂຄກ, ມ.ຕົ້ນບ້ານລະຫາໂຄກ, ເພດຍິງບ້ານລະຫາໂຄກ, ປະຖົມບ້ານລະຫານ້ຳ, ປະຖົມບ້ານທ່າຄຳລຽນ ແລະ ມສ ປາກຊ່ອງ ເພື່ອເປັນການສ້າງຄວາມສຸກ, ສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາທ່ານແຂກທຸກພາກສ່ວນທີ່ໄດ້ມາທ່ຽວງານ. ແລະ ໃນໂອກາດນີ້ກໍໄດ້ມີການມອບຂອງຂວັນນ້ຳໃຈໃຫ້ກັບຄະນະບົດຟ້ອນທັງຫົກຂະບວນ ເພື່ອເປັນການຕໍ່ຍອດ ຫຼືວ່າຊຸກຍູ້ລູກຫຼານນັກຮຽນ ຫັນມາຫຼິ້ນກິລາກາຍະກຳ ສິລະປະວັນນະຄະດີ ເພື່ອຫ່າງໄກຢາເສບຕິດ, ໂດຍໃຫ້ກຽດມອບຂອງຂວັນນ້ຳໃຈໃນຄັ້ງນີ້ ໂດຍແມ່ນທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ແລະ ພ້ອມນີ້ກໍຍັງໄດ້ມີການມອບໃບສັນລະເສີນໃຫ້ກັບບັນດາທ່ານຜູ້ທີ່ໄດ້ປະກອບສ່ວນຊຸກຍູ້ໃນພິທີເປີດງານບຸນນະມັດສະການພະທາດອຸໂມງບ້ານລະຫາໂຄກ ເພື່ອເປັນການສະແດງແທນຄຳຂອບໃຈ, ໂດຍໃຫ້ກຽດມອບໃບສັນລະເສີນໂດຍແມ່ນທ່ານ ລິນທອງ ບຸນທຳມະລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ. ເຊິ່ງໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທາງທ່ານປະທານຄະນະກຳມະການປົກຄອງແຂວງ, ການນຳຂອງເມືອງ ແລະ ການນຳເມືອງຕ່າງໆ ກໍໄດ້ເຂົ້າຮ່ວມກາບສັກກາລະບູຊາພະທາດອຸໂມງ ກ່ອນທີ່ຈະໄດ້ເດີນທາງໄປທ່ຽວຊົມສິນຄ້າຜະລິດຕະພັນຕ່າງໆ, ບໍ່ວ່າຈະເປັນສິນຄ້າດ້ານຫັດຖະກຳຈັກສານ, ສິນຄ້າຫັດຖະກຳຕ່ຳແຜ່ນ, ສິນຄ້າຜ້າຍ້ອມສີທຳມະຊາດ ແລະ ສິນຄ້າກະສິກຳອື່ນໆ ທີ່ໄດ້ມາວາງຂາຍວາງຈຳໜ່າຍຢູ່ພາຍໃນງານ. ແລະ ການຈັດງານບຸນນະມັດສະການພະທາດອຸໂມງໃນຄັ້ງນີ້ ກໍພໍດີກັບງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ ປີຄຣິສຕະສັກກະລາດ 2026 ແລະ ພໍດີກັບການຫ້າງຫາກະກຽມຄວາມພ້ອມຮອບດ້ານ ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທັງເປັນການສ້າງຂະບວນການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ທັງເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວຂອງເມືອງສອງຄອນ, ສ້າງໃຫ້ພະທາດອຸໂມງທີ່ເປັນມິ່ງຂວັນຂອງຊາວເມືອງສອງຄອນ ໃຫ້ສັງຄົມຮັບຮູ້ ແລະ ໃຫ້ຄວາມສົນໃຈ ຢາກມາທ່ຽວຊົມກາບໄຫວ້ສັກກາລະບູຊາ ເພື່ອຂໍພອນເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ເຊິ່ງງານບຸນນະມັດສະການພະທາດອຸໂມງບ້ານລະຫາໂຄກ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນຈະໄດ້ເປີດໃຫ້ການທ່ອງທ່ຽວເລີ່ມແຕ່ມື້ນີ້ ຈົນເຖິງວັນທີ 3 ມັງກອນ ປີ 2026 ນີ້, ເຊິ່ງມື້ອື່ນວັນທີ 2 ມັງກອນ ປີ 2026 ແມ່ນຈະໄດ້ມີການແຫ່ຜາສາດເຜິ້ງ, ຕົ້ນກາລະພຶກ ແລະ ເຄື່ອງບໍລິວານຕ່າງໆ ອ້ອມຕົວພະທາດ ແລະ ໃນມື້ທີ 3 ມັງກອນ ປີ 2026 ເຊິ່ງເປັນມື້ສຸດທ້າຍໃນຕອນເຊົ້າ ກໍຈະໄດ້ມີການຕັກບາດຢາດນ້ຳ ຖວາຍເຄື່ອງໄສຍະທານຕ່າງໆ ແລ້ວເປັນອັນຈົບພິທີ.